ຍລວຍແລ້ວ. ຂ້ອຍມີຜົວລ້ຽງແລ້ວ. ໂດຍ. ຮູ້ຄວາມຄິດຄົນເຮົາ. ໄປເວົ້າຫຍັງແບບນັ້ນແຫຼະເທ້. ເອົາເງິນນີ້ຂ້ອຍ ເຂົາຖາມຫາເຮືອນເຈົ້າ ນີ້ເຂົາໃຫ້ຂ້ອຍກ່ອນນະ 3000 ນີ້ວ່າ. ນີ້ຖາມວາສະໜາດູ. ຊິໄປຕົວະເຈົ້າຈັກເທື່ອ ສັນດານໝາລາວນະເອງນັ້ນ. ຂ້ອຍຫຶນບັກແຮງໆນະ ຂ້ອຍໄປເຮັດຊື່ໆເດີ. ໃຜມາໃນເຮືອນຂ້ອຍ ນັບແຕ່ຜູ້ບ່າວຂ້ອຍມາເນາະ. ສອງນະ. ເອົ້າ ພີ່ນ້ອງເອີຍເນາະ ເປີດຄລິບຂຶ້ນມາກະພີ້ແຫຼະພີ່ນ້ອງເອີຍ ທັງປ່າທັງດົງພີ້ແຫຼະເນາະທ່ານຜູ້ຊົມເນາະ. ໂດຍ ຈັ່ງໃດກໍສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ມື້ນີ້ກະເຂົ້າມາຫາທາງສາວເພັນເນາະພີ່ນ້ອງເນາະ. ວ້າ ຕາມມາເຖິງທີ່ພີ່ນ້ອງເອີຍ ມາຮອດບ່ອນເພິ່ນອັນພີ້ແຫຼະ ໝ່ອງເຄີຍຢູ່ອາໄສພີ້ແຫຼະເນາະທ່ານຜູ້ຊົມ. ໄປຫາຢູ່ເຮືອນມັນກໍບໍ່ເຫັນ. ວ່າຊິເອົານາຍຜັກໄປໃຫ້ ວ່າຊິເອົາອັນຜັກບົວໄປໃຫ້ປູກ ວ່າບໍ່ເຫັນ. ເອົ້າ ວ່າໄປແລ້ວວ່າຊັ້ນ. ເອົາ ເຈົ້າຊິປູກໃສຊັ້ນນີ້? ໃນໜອງເລີຍ ປູກຢູ່ໃນໜອງກໍໄດ້. ປາໂທ້ ຍ້າຍມາຢູ່ພີ້ບໍ່ບັດນີ້ເນາະ? ຊິຢູ່ພີ້ໄດ້ນ້ອງເອີຍ. ອ້າວ ຢູ່ເຮືອນເປັນແນວໃດ? ພວກຜູ້ຊາຍຜູ້ນັ້ນມາ. ຂໍອະນຸຍາດນີ້ໄມແດ່. ສະບາຍດີກ່ອນ. ສະບາຍດີ. ໂດຍ. ເປັນແນວໃດຊິຖາມ ຄືມາຢູ່ພີ້ບັດນີ້? ອ້າວ ຢູ່ໃນເຮືອນນີ້ກໍບໍ່ມີຫຍັງເຮັດເນາະ. ບໍ່ ຢູ່ລ້າໆບໍ່? ຢູ່ລ້າໆເດ້ນ້ອງເອີຍ. ກໍເລີຍມາພີ້. ຊື້ພື້ນມັນກໍຫຼຸບເນາະ ເພິ່ນຊື້ໃຫ້ກໍໄດ້. ຈັກຊິເຮັດໃດແມ່ນບໍ່ເທ້? ໂດຍ. ກໍພານ້ອງມາພີ້ແຫຼະເນາະ. ທີ່ວ່າທີ່ເງິນໄປໂຮງຮຽນກໍມັນບໍ່ຢາກມີເດ້ນ້ອງເອີຍ. ນ້ອງກໍເທື່ອນ້ອງກໍໄຫ້ເນາະ. ຈັກເອື້ອຍຊິເຮັດແນວໃດ. ໂດຍ. ອັນນີ້ກໍຢາກເມືອໄດ໋ ໂອ້ຍ ຍັງບໍ່ໄດ້ເງິນວ່າ. ມັນຢາກເມືອນະ ມັນຢາກເຂົ້າໂຮງຮຽນນັ້ນ. ໂຍ ຈະເອົາມານຳເຮີ້ຍ. ມາແລ້ວ ຢ້ານປູປ້າໄປກໍຄືນະເດ້ນ້ອງເອີຍ. ຍັງບໍ່ມີຜູ້ເບິ່ງ. ໂດຍນ້ອງ. ໂອ້ ບໍ່ມີໃຜແຕ່ງໄລ່ແຕ່ງງາຍມັນກິນເດ້. ໂດຍ. ໂອ້ຍ ຈັກເອື້ອຍຊິໄດ້ຫັນໃຈບໍ່ໄດ້ເລີຍນ້ອງເຕ້ເອີຍ. ບັດນີ້ແຫຼະ ພາກັນມາຢູ່ພີ້ບັດນີ້ຕິ? ໂດຍ ແລ້ວກໍມີຜູ້ຊາຍຜູ້ນັ້ນວ່າ ຈ້າງໄປແມ່ວ່າຊິເຮັດຕູບອັນນີ້ວ່າ. ໃຜນະ? ໂອ້ຍ ກໍມີແຫຼະເນາະ ຄົນເຄີຍຢູ່ນັ້ນນີ້ແຖວນີ້ແຫຼະເນາະ. ເຂົາກໍບໍ່ເອົາແພງດອກເນາະ. ເຂົາຊິຕັດສັງເສົາໃຫ້ແລະມຸງໃຫ້ພ້ອມ ເຂົາຢາກໄດ້ລ້ານໜຶ່ງເນາະ. ລ້ານໜຶ່ງພຸ້ນ. ໄດ້ໂຫ ທາງເຂົາແບກມາ ເຂົາເຮັດໃຫ້ລຽບຮ້ອຍນະນ້ອງ. ແບບພ້ອມຢູ່ແລ້ວນະເນາະ. ໂອ້ ເອົາມາໃສ່ວ່າ ມຸງພ້ອມແລ້ວຢູ່ລຽບຮ້ອຍເລີຍນະນະ. ໂອ້ ເອື້ອຍ ໂອ້ ຢາກໄດ້ເດ້ເງິນລ້ານນີ້ ເອື້ອຍວ່າແນວນີ້ລະ. ໂດຍ. ຢາກຢູ່ເລີຍ ແລ້ວກະເອື້ອຍຊິລ້ຽງເປັດ ແລ້ວກະຊິເມືອຈອມເອົາສາວນາງປູປາ ມີແຕ່ສອນເພິ່ນ ແລ້ວເບິ່ງຕົວເອງກຸ້ມຫັ້ນນະນ້ອງ. ແລ້ວເຮົາຊິຫາກິນແບບຍາມຝົນ ເອື້ອຍຢາກຫາໜໍ່ໄມ້ໜໍ່ມັນ ເອື້ອຍກໍຢູ່ໄປຫັ້ນແຫຼະນະ. ໂດຍ. ຢູ່ນີ້ມັນສະບາຍກວ່າຢູ່ພຸ້ນບໍ່ ຫຼືວ່າຈັ່ງໃດ? ບໍ່ສະບາຍຫຍັງ ແບບເຮົາຫາກິນສະດວກສະບາຍເດ້ນະນ້ອງ. ໂອ້ ແບບເຮົາເຄີຍຢູ່ເດ້ລະ. ເຮົາຊິເພິ່ງໃຜເນາະ ແມ່ນບໍ່? ໂດຍ. ເດ້ນ້ອງໄດ້ກິນແຈ່ວກໍໄດ້ກິນນຳ ກະປູຕົວໜຶ່ງກໍນ້ອງກໍໄດ້ກິນນຳຫັ້ນເດ້. ປູປາເພິ່ນກໍມາຢູ່ມື້ນັ້ນ ທັງແມ່ແດ່ກໍມາ. ນາງເມກໍມາ ປູປາ ແລະແມ່ ເຂົ້າແມ່ຫຼາຍໃຫ້ ມັນກໍ 20 ໂລເນາະ ມາຊິໄປມັນກໍໝົດແຫຼະເນາະ ແລ້ວກໍ ໂດຍ ແບ່ງໃຫ້ຊາວປູປາແດ່ຫັ້ນ. ຕອນເຂົ້ານ້ອງຊື້ກໍແບ່ງໃຫ້ປູປາກໍ 5 ໂລ. ເບິດແລ້ວບໍ່ບັດນີ້? ແລ້ວກໍມັນກໍພໍໄດ້ກິນໜ້ອຍໜຶ່ງແຫຼະ. ໂດຍ. ບໍ່ມີ. ຈະມາພີ້ໄດ້ຈັກມື້ແລ້ວນີ້ຮະ? ໂອ້ ແມ່ນໄດ້ 12 13 ມື້ແລ້ວ. ໂອ້ ດົນແລ້ວແຫຼະເຈ້ເອີຍ. ດົນເຕີບເລີຍເນາະ. ໂດຍ. ແລ້ວມື້ນີ້ຖຽງໄວ້ເທິງນະ ມີຄົນຢູ່ບໍ່ນະ? ໂຫ ເຂົາຂາຍດິນໄດ້ລວຍເດ້. ມີຄົນຢູ່ບໍ່? ບໍ່. ເອົາ ເຈົ້າຄືບໍ່ໄປຢູ່ໃນຫັ້ນຊະ? ບໍ່ໄດ້ ໄດ້ຖຽງເຂົາ. ຄົນເຖົ້າເຂົາຂາຍດິນເຂົາໄດ້ຮ້ອຍລ້ານພັນລ້ານພຸ້ນເນາະນີ້. ໂອ້ ເຮົາບໍ່ໄດ້ຊົນເຂົາ ເຮົາບໍ່ກ້າໄປເຮືອນຄົນໃດ ແບບວ່າເຮົາໄປຫຼິ້ນນຳເຂົາ ເຮົາກໍຢ້ານເງິນຄຳເຂົາເສຍໄດ໋ລະ. ຢ້ານຄົນອື່ນເອົາເພິ່ນມາຖືກເຮົາເນາະ. ຢ້ານເຄາະເຮົານະແທ້. ເອື້ອຍນັ້ນເພັນບໍ່ໄປໃສ ຄືຢູ່ໃນເຮືອນນັ້ນແຫຼະ. ໂດຍ ເອື້ອຍເພັນໄປເອົາຟືນນີ້ ເອົາຟືນມານີ້ເດ້. ເຕົາຕົວນີ້ກໍຍັງໄດ້ຫຼາຍເຕີບຢູ່ດອກ. ເຈັດແປດສອບ ຕົວນັ້ນກໍຊິໄດ້ຫຼາຍຢູ່. ເຮັດສອງເຕົາຕິ? ເຫັນມານີ້ລະ ມາພີ້ດູ ມາຖ່າຍຄລິບກ່ອນໄວໆ. ມານັ່ງນຳອ້າຍກ່ອນໄວໆ. ເກັບ ຫາເກັບມັນຮາກໄມ້ມາເຜົາເນາະ. ບໍ່ ມັນກະຟືນຢູ່ໄດ໋ ແກ່ນຢູ່ໄດ໋ລະ. ແກ່ນຢູ່ແທ້. ຫາຕັດໄມ້ແຖວນັ້ນນີ້ໄດ້ຕິ? ພຸ້ນກໍຊິເອົາທັງສວນເອງນີ້ ເລື່ອຍກໍບໍ່ມີເນາະ ມັນແພງນັ້ນ. ແລ້ວຜ້າຊະແມ່ຊື້ກໍຫັກໝົດເລີຍນັ້ນ ຈັກມັນລາວຊື້ແນວໃດບໍ່ຮູ້. ບໍ່ ຜ້າຂອງປອມ ບຸ້ມມາເລີຍ ນີ້ຜ້າຂອງປອມ. ກິນເຂົ້າແລ້ວບໍ່ມື້ນີ້ນະ? ກິນເຂົ້າກັບຫຍັງ? ຕົ້ມໄກ່ບໍ່? ບໍ່ ແຈ່ວ ແຈ່ວ ກິນແຈ່ວ ບໍ່ໄດ້ໄປຫາຫຍັງ. ກັບມາຢູ່ໂໝດເກົ່າບາດນີ້ເນາະ. ມານັ່ງພີ້ ມານັ່ງພີ້ນຳອ້າຍ ໄວໆ ມານັ່ງພີ້ ໄວໆ ມານັ່ງພີ້. ພາກັນນອນຢູ່ໃສຊັ້ນ? ນອນໃສເອື້ອຍ ນອນເລີຍ. ເອື້ອຍບໍ່ສົນໃຈຫຍັງໝົດນະ. ນອນຕາກໝອກຕາກລົມນະເນາະ. ນັ້ນແຫຼະ ຢາກຕັດພື້ນກໍຍັງຢາກຖົມຖ່ານກ່ອນເນາະ. ຢາກເຮັດເສົານະ ເຮັດຕ່ຳໆມານະເນາະ ແບບພໍຢູ່ຫ້ອງໃຫຍ່ໆນະ. ພໍຢູ່ເລີຍແຫຼະ ຢູ່ແຫຼະປະ. ຢູ່ບໍ່ບາດນີ້? ເປັນແນວໃດກໍຢູ່ແຫຼະ ບໍ່ໄດ້ໄປໃສແຫຼະ. ບໍ່ກັບບໍ່ພຸ້ນນະ? ກໍຊິກັບກໍໄປລາພຸ້ນແຫຼະ. ທ່ຽວຢາມເອົາເລີຍ. ບໍ່ ຢາມບໍ່ໄດ້ ມັນໄກ ໃຫ້ສະນາງເພິ່ນຊິມາເອງ. ໂອ້ ມີແຕ່ໃຫ້ເບິ່ງ ເບິ່ງເຮືອນເບິ່ງຊານເນາະ. ບໍ່ເອົາໝູມາຫຼິ້ນຫຼາຍ ອຶກກະທຶກນອງໆ ມັນເປື້ອນເນາະ ແມ່ນບໍ່ແທ້? ສອນເພິ່ນຢູ່ ເຈົ້າໄປຊິຟັງຄວາມຢູ່ບໍ່? ເຫັນໝູ່ຫຼາຍໄດ້ເສຍໆ ເດ້ໄປ. ບໍ່ເວົ້າແລ້ວ. ກະອັນຢາກຮ້າຍລູກໄດ້ໜ້ອຍໜຶ່ງເນາະ. ອ້າວ ເປັນຫຍັງອັນນີ້? ຮ້າຍແນວໃດ? ເງິນເພິ່ນໃຫ້ກະເພິ່ນບໍ່ຍື່ນຈັກກີບຈັກບາດເນາະ. ບໍ່ໃຫ້ເຈົ້ານະບໍ່? ກະຢາກຮ້າຍແນວໜຶ່ງແຫຼະເນາະ. ຄົນເຮົາ ໃຫ້ໃໝ່ນີ້? ກະໃຫ້ລະຫວ່າງໃດນີ້ແຫຼະ. ໂອ້ ມາຖາມໃສ່ແມ່ວ່າລ້ານໜຶ່ງ ໂທ້ຍ ລ້ານໜຶ່ງ ລາວເອົາໄປໃສວະ? ກີບໜຶ່ງຍັງເຫັນນະນ້ອງແທ້ເອີຍ. ບໍ່ໄດ້ໃຫ້ເຈົ້າບໍ່? ມີແຕ່ເວົ້າວ່າ ມີແຕ່ໃຫ້ນ້ອງ ໃຫ້ນ້ອງ ໃຫ້ເຫິງປານໃດ ໃຫ້ກະຊ່ຳເຈົ້າເອົາຄືນແລ້ວເນາະ ແຕ່ດົນແລ້ວກະແສນໜຶ່ງເນາະ. ແຕ່ເຈົ້າວ່າເຈັດແປດກະແສນ ເຈົ້າເອົາໄປໃສໝົດ ເງິນເຂົ້ານ້ຳກໍຄືເຈົ້າໄປຊື້ເນາະ. ມາກັບນ້ອງເມນີ້ ແມ່ກໍຕັກໃຫ້ຕັ້ງ 6 ໂລພຸ້ນເນາະ. ເອົາເມືອມ້ຽນໜຶ່ງກິນ ເຈົ້າຈະຂາຍກໍເລື່ອງເຈົ້າ. ກໍບໍ່ສົນໃຈຫຍັງໝົດ ແຕ່ບໍ່ຂາຍດອກ ຂ້ອຍເວົ້າເຜື່ອມ້ຽນນະແທ້. ແລ້ວແຕ່ເຂົາ ເຂົາໃຫຍ່ແລ້ວ ເຂົາຢຽບເອົາໄດ້. ໂດຍ ເຮົາບໍ່ມັກເຍາະແຍະກັບລູກນະ. ແບບເຂົາໃຫຍ່ແລ້ວແທ້ ເຮົາຫ້າມວ່າ ຢຸດນະ ບໍ່ຕ້ອງໄປ ເຂົາໄປນະ. ປ່ອຍໄປເລີຍ. ຕາມໃຈເຂົາເລີຍຕິ? ຕາມໃຈເລີຍ ແລ້ວແຕ່ເຂົາ. ເຮົາຂ້າກັນໄປໂທດແມ່ນບໍ່? ແມ່ນ. ບໍ່ຕ້ອງຂ້າ ໜີໄປແບບນີ້ສະບາຍ ຢູ່ກັບບັກນີ້ສະບາຍເດ້. ລາວບໍ່ໄດ້ຕອບ ບໍ່ໄດ້ຖຽງ ພື້ນກໍລາວແບກໄດ້ ສຳຄາສຳແຂງ ລາວແບກຊ່ອຍແມ່ເດ້. ເດ້ ເກັບກະປອງກະແປງມ້ຽນເຫຼັກ ກໍຢ້ານຂາຍຫວຽດເດ້ເຈ້. ເຫັນເຂົາເຈົ້າມາຖິ້ມນະນ້ອງ. ຂາຍໄດ້ບໍ່ແບບນີ້? ໂອ້ຍ ລາວເປັນຄົນໄດ້ ໄດ້ ພໍໄດ້ກິນໃນປາກລາວ. ມານະແມ່ ມານັ່ງນຳອ້າຍພີ້ ແລ້ວມາພີ້. ບໍ່ເຂົ້າກ້ອງ. ຢ່າເຮັດແນວນັ້ນນີ້ມາ. ຢ່າມັນ ຢ່າມັນ ນອນໄປ ໄປຊີ້ເລີຍເນາະ. ໄປຈະມີເງິນກໍເອື້ອຍຈັກນອນນະ ແບບນີ້ຫັ້ນ. ນອນຂີ້ດິນນະເນາະ. ບໍ່ໜາວບໍ່ກາງຄືນ? ມຸ້ງກໍບໍ່ມີ ຫຍັງກໍບໍ່ມີ. ຍຸງຫຼາຍບໍ່ກາງຄືນ? ເງິນກໍໄດ້ຊື້ບໍ່ ແລ້ວກໍດັງໄຟອູດໄດ້ລະ. ແບບເອື້ອຍບໍ່ຢາກໃຫ້ຍຸງຄົບ ແລ້ວກໍນັ່ງເຝົ້ານ້ອງເດ້. ແບບຮັກສານ້ອງເດ້ເນາະ. ແຕ່ເຮົາຈັກກັນໝົດ ຄົນໜອງເດີ່ນ ພໍ່ບ້ານໜອງເດີ່ນ ເຮົາຮູ້ກັນເດ້ ເອື້ອຍຢູ່ດົນແລ້ວເດ້ ແນວນີ້ຫັ້ນ. ຕັ້ງແຕ່ບ່າວນ້ອຍນີ້ຄ້ານພຸ້ນ. ແລ້ວເຮົາຊິບໍ່ຢ້ານໃຜ. ແບບເຂດເຮົາຢູ່ນີ້ ແບບເຮົາເຄີຍລຶ້ງນີ້ນະເນາະ. ໂດຍ ນ້ອງລື່ນແຕ່ຜູ້ຊາຍແບບຄົນຈັກເຮົາຈັ່ງເຂົ້າມາໄດ້ເດ້. ເຂົາຈັກເຮົາຜ່ານມາເດ້ນ້ອງ. ໂດຍ ເຂົາກໍວ່າພໍ່ບ້ານເຂົາຖາມວ່າ ມາຢູ່ນີ້ບໍ່? ໂດຍ ວ່າຢູ່ໂພນສິມມັນກໍຫາຢູ່ຫາກິນຍາກວ່ານີ້. ເພິ່ນກໍຮູ້ຢູ່ຕິ? ໂດຍ ເຂົາຈັກເຮົາເດ້ ເຂົາພໍ່ບ້ານໜອງເດີ່ນນີ້ຈັກເຮົານີ້. ເຂົາອອກມາຢູ່ນານີ້. ເຂົາກໍຈັກເຮົາແລ້ວ ເຮົາເອົາພື້ນແຖວບ້ານເຮົາເອງເນາະນີ້. ໂດຍ ເຮົາເຂດຂອງໃຜຂອງເຮົາ ເຮົາບໍ່ໄດ້ແທ້ໆ. ພື້ນເຮົາອຶດຫຍັງພຸ້ນ ເອື້ອຍຢາກຊື້ເລື່ອຍນະ ຕັດເອົາ. ເຂົາບໍ່ໄດ້ຫ້າມບໍ່ພື້ນ? ຂອງເຖົ້າແກ່ນີ້ມັນຊື້ດິນບັກກວ້າງພຸ້ນ. ມັນນ້ອຍບໍ່ລະ ຈຳຕອນລະເຂົາດູດດິນກະ ແນວກິນແນວຢາກກະເອື້ອຍກໍໄດ້ກິນສະບາຍເນາະ. ອັນນີ້ເຂົາຈົກຂາຍໄດ້ແຕ່ກີ້ເນາະ. ແຕ່ກີ້ຕູບເຈົ້າຢູ່ໝ່ອງໃດວະ ເຫັນແຕ່ກີ້ນະ? ຢູ່ລຸ່ມພຸ້ນລະ. ຢູ່ລຸ່ມພຸ້ນບໍ່? ບັດນີ້ເອື້ອຍຊິຍ້າຍຂຶ້ນເທິງ. ເອື້ອຍຊິຢູ່ນີ້ເລີຍນະ. ນີ້ຈະຍ້າຍມາເຮັດແຕ່ນີ້ຍັງໄຄກວ່າ. ໂດຍ ນີ້ຢູ່ນີ້ ຢູ່ພຸ້ນນະ ບໍ່ ນີ້ໜຶ່ງ ຂ້ອຍຊິຢູ່ຖ່ານ ຢູ່ພຸ້ນກໍໄດ້. ມັນກໍຄວັນຖ່ານແລ້ວຢູ່ໃຕ້ພຸ້ນ. ບໍ່ ຂ້ອຍຢ້ານກົກທອງຫາ. ໃສ? ຂ້ອຍຢ້ານກົກນີ້ມັນຫງາຍລົງຫາ. ກົກໄມ້ນີ້? ບະ ຢ້ານນ້ອງ. ຂ້ອຍຢ້ານນະ. ກົກແຖວຕະພັງແບບຊີ້ ຢູ່ສະບາຍ. ແລ້ວຈຸຖ່ານກໍມັນອ້ອຍໄປພຸ້ນເດ້ ມັນບໍ່ໄດ້ໄປພຸ້ນ. ຫຼືຊິຢາຍຕົວນັ້ນກັບພວກນີ້. ບັດຜັກຈະໄດ້ໃສ່ ໃຜນັ້ນຫົດນະຢູ່ເຮືອນນະ? ວ່າສະເມວ່າ ສະນັງຜູ້ປ້າຫົດຢູ່ວ່າ. ຫົດຢູ່ບໍ່? ຈັກແຫຼະ ຈັກເປັນຫຼືບໍ່ ເປັນງາມເລີຍ ມັນຍາວ ມັນຍາວໄປເລີຍໄດ໋. ເອົາໄປງອມັນນະເທ້. ເຮົາກໍບໍ່ໄດ້ເວ. ກໍແນວຖາມຍານ້ອງສົມໂອວ່າ ເອົ້າ ໄປປິ່ນໄປໃສວະ ວ່າໄປແລ້ວວະ ກໍເລີຍບໍ່ໄດ້ເວ. ຝັນເຫັນ ຝັນມື້ໃດ? ຄືນນີ້ແຫຼະ. ຝັນແມ່ນໂລດນະ. ຝັນແມ່ນອີ່ຫຼີເນາະ. ມາໂລດວ່າ. ຝັນເຫັນເຮົາບໍ່ ຫຼືວ່າຈັ່ງໃດ? ໂອ້ ຝັນເຫັນເຈົ້າໂລດແຫຼະ. ຝັນເຫັນສະເມຜູ້ປ້າກໍຍັງມາ. ຄິ້ວຢູ່ ຄິ້ວຢູ່ເນາະ ເທດອັນນີ້ເນາະ. ຄືບໍ່ຝັນເລກແດ່ເນາະ. ຢ່າງໜ້ອຍເພິ່ນຊິໃຫ້ນະ. ກໍແລ້ວເຮົາແບບວ່າຢ່າປ້ອຍຢ່າດ່າໄດ໋. ຢູ່ງຽບໆເດ້ ເພິ່ນສົງສານຢູ່. ປ້ອຍດ່າລະບໍ່ໄດ້ຕິ? ບໍ່ໄດ້ ດຽວນີ້ໂມ ຕອນເອື້ອຍມາຢູ່ທຳອິດນັ້ນ ເອື້ອຍນອນຄົນດຽວ ຕອນວ່ານ້ອງແທ້ວ່າຕອນຍາມຝົນນະ ເອື້ອຍມານອນຄົນດຽວນະເນາະ ເອື້ອຍເຮັດຕູບນະເນາະ. ຄາຍແຕ່ວ່າຜົວເກົ່າເພິ່ນກໍຊິມານອນນຳເນາະ ເພິ່ນຢູ່ໃນໂພນຊິມ ຂ້າມມາແລ້ວເພິ່ນມາເດ້. ເລວກັນເນາະ. ຮະ? ເພິ່ນກໍນອນຂີ້ດິນນຳກັນນະ. ຜູ້ອັນຜິດກັນກໍຈະກິນນີ້ບໍ່? ບ່າວອັນນີ້ກໍ ຊື່ຫຍັງກໍ ຊື່ລາວນະ? ເຊເຊນະ. ເຊນະ. ລາວກໍມາພີ້ຊັ້ນບໍ່? ມາດາ. ໂອ້ ມານອນນຳກັນເປັນປີພຸ້ນ ລາວມາຢູ່ນຳເອື້ອຍນະ. ແຕ່ເຮົາກໍ ນອນດິນນີ້ແຫຼະ. ບໍ່ແລະ ເຮັດຫ້າງໄດ້ວ່າງານ. ແລ້ວຜົວເກົ່າມາ ຜົວເກົ່າມາແລ້ວເພິ່ນກໍມ້າງຖິ້ມແຫຼະ. ຜົວເກົ່າເຈົ້ານະມາ? ວ່າງານນັ້ນເດ້. ດຽວນີ້ເພິ່ນໜີແລ້ວເດ້ລະ. ຢູ່ສະບາຍເລີຍ ແຕ່ເກົ່າໄດ້ຍິນວ່າເພິ່ນບໍ່ໄດ້ໜີ. ເພິ່ນຍັງຢູ່ຫຼັກ 4 ເລີຍ ເອື້ອຍບໍ່ເຊື່ອໃຈມັນມານີ້ ມັນໜີໄປໄກແລ້ວບາດນີ້. ສະບາຍແຫຼະ ຢູ່ໃສສະບາຍ. ເຈົ້າກໍຢູ່ນີ້ບໍ່ໄດ້ຄິດຢ້ານບໍ່? ບໍ່ ຂອງເຮົາເຄີຍຢູ່ມາ. ຢ່າວ່າຢ້ານຄົນຢ້ານຫຍັງ. ເອີຍ ບໍ່ຢ້ານເດ້ ເຮືອນຫຼັງໃຫຍ່ນະ ໝູ່ຂ້ອຍໄດ້ຕຳຫຼວດນັ້ນນະ. ມີຫຍັງເຂົາກໍເບິ່ງໄດ້. ມີໝູ່ລະ. ຢ່າວ່າກາງຄ່ຳກາງຄືນມາປອກແປກບໍ່ມີບໍ່? ບໍ່ຢ້ານ ຈຳບໍ່ຈະຂາດເຄິ່ງ. ຜ້າເອື້ອຍຈະມີຢູ່. ຂ້ອຍບໍ່ຢ້ານຄົນ ຂ້ອຍຢູ່ເຂດນີ້ ຂ້ອຍຢູ່ໂພນຊິມ ຂ້ອຍຍັງບໍ່ກ້າລົງເຮືອນນັ້ນລະ. ຂ້ອຍຢ້ານພວກມັນເດ້. ໃນນີ້ຂ້ອຍຢູ່ໄດ້ໝົດ ຂ້ອຍບໍ່ຢ້ານໃຜ. ບໍ່ເພັດ ພວກຜີພວກສາງກໍບໍ່ຢ້ານບໍ່? ບໍ່ມີແລ້ວ. ຕອນມາຢູ່ທຳອິດນະ ຄ້າງອື່ນໄດ້ເທ້ ຄ້າງນັ້ນນີ້ໄດ້ເທ້. ນີ້ຫຶ່ນໆ ຄ້າງ ຕົວງູເຫົ່າບໍ່ຈັກ. ມາເອື້ອຍນອນຫັ້ນເດ້ ຕອນເອື້ອຍມາຫວ່າງຍາມຝົນນີ້ແຫຼະ. ມານະ ມານະ ລູບຫົວເອື້ອຍປັບເລີຍນະ. ເອົ້າ ວ່າໃຜລູບຫົວນີ້ຫວາ. ຫຼຽວຫາແທ້ໆ. ໃຫ້ມານີ້ ມານີ້ກໍຊ່ຳເອື້ອຍຕົວະໃຫ້ເອື້ອຍເປັນຫຍັງແໝ່. ເອື້ອຍເລີຍນອນປິ່ນຫົວຫຼິ້ນມືດໆຫັ້ນນະ. ມາແລ້ວຕົບຫົວເອື້ອຍປຸ ຮະ ຂ້ອຍເລີຍຫຼຽວຫາຄົນນະນ້ອງເຕ້. ເອົ້າ ໃຜມາລູບຫົວຂ້ອຍນີ້? ຂ້ອຍແຂງອີ່ຫຼີໄດ໋ນ້ອງເອີຍ ຈຶ່ງຢູ່ນີ້ໄດ້ນະ. ກາງຄືນນີ້ບໍ່? ມັນມືດແລ້ວ ຕອນ 5-6 ໂມງນີ້. ໂອ້ ຂ້ອຍບໍ່ໄດ້ເອົາທະວາດສະໜາມາ. ຂ້ອຍນອນຜູ້ດຽວນະຫັ້ນ. ໂດຍ ຂ້ອຍນອນຫຼິ້ນນະ ມັນຕົບຫົວປຸ ຂ້ອຍຫຼຽວຫາໃຫ້ເຫັນນະ. ນີ້ໄດ໋ນ້ອງເຕ້ ໂອ້ຍ ເຂັດແທ້ໆ ນີ້ ເນາະ. ແຕ່ເຮົາທີ່ຄະລຳຄວາມປາກຄວາມເວົ້າເຮົາ. ຄັນເຮົາໄປດ່າໄປປ້ອຍນີ້ບໍ່ໄດ້ເລີຍຕິ? ບໍ່ດ່າດອກ ເຊີຍໆ ແຫຼະລະເອີຍ. ເຮົາຢູ່ໃສກໍຄືກັນ ໄປຢູ່ງຽບເນາະ. ຂາຍໄດ້ຈັກເທື່ອແລ້ວຖ່ານນີ້? ຍັງ ຍັງຕິ? ມັນຕັດແບກກໍຫ້າມື້ເລີຍເນາະ. ອັນນີ້ມັນກໍຫຼາຍເຕີບ ມັນໄດ້ຮອດກວ່າເຮົາຊື້ໄດ້ແທ້. ເຈັດແປດສອບພຸ້ນແຫຼະ. ແມ່ນ ອັນນີ້ປາກມັນໝຸ່ນພຸ້ນ ຫົວມັນງາມ ມີແຕ່ໄມ້ງາມໆ. ອັນນີ້ຂີ້ເລື່ອຍເກົ່າເຈົ້າບໍ່ນີ້ນະ? ໂດຍ ເນາະ ນີ້ເດ້. ມັນນ້ຳໃນສາ ໃນສາຍນ້ຳນະ ມັນບໍ່ອຶດນ້ຳມັນເດ້ນ້ອງ. ນີ້ກໍນີ້ເທ ມັນງາມໄດ້ເທ ນີ້ຖ່ານນີ້ບໍ່ເທນີ້. ງາມໄດ້. ອົບມັນກ່ອນ ອົບກ່ອນ ໃຫ້ມັນຕາຍກ່ອນ. ໄໝ້ໝົດແລ້ວບໍ່ນີ້ຮະ? ໄໝ້ໝົດແລ້ວ ໄໝ້ໝົດແລ້ວ. ແລ້ວກໍຊິມາຄົນເຕົານັ້ນໃຫຍ່ໆ ກ່ອນພຸ້ນ. ບໍ່? ໂຕນັ້ນໃຫຍ່ ເອື້ອຍກໍຊິຈູດນະ. ມີແຕ່ໄມ້ແກ່ໆ ນະ ງາມເດີ. ພື້ນນີ້ແຕ່ໃນຫ້ອງໃນຫ້ວຍບໍ່ອຶດແບກເອົາ. ໂດຍ ດຸໄດ້ກິນແຫຼະ. ຈະມານີ້ໃຜພາຈະມາຊັ້ນນີ້? ອີດວງຫັ້ນເດ້. ດວງໃຊ່ປະ? ດວງແມ່ ຜົວເມຍຫັ້ນເດ້. ບັກກະລ່ອງຫັ້ນເດ້. ສ່ຽວເຈົ້າ. ບັກລ່ອງຫັ້ນເດ້ເທ. ກ່ອນ ຍັງ ອັນນີ້ບ່ອນນອນບໍ່ນີ້ນະ? ບ່ອນນອນ. ໄປນອນແບບໃດ? ຕາຍແລ້ວເນາະ. ເອົາ ກໍນອນໄປແລ້ວເນາະ ໂຕກໍຕ້ອງເບິ່ງຖ່ານເນາະ. ຫົວສົບເຂົານີ້ຕິ? ແລ້ວກໍນອນກັບລູກ ລູກກໍກອດກັນແລ້ວຢ້ານເນາະ. ຜູ້ຊາຍມາຫາບໍ່ໄດ້ດອກ. ລູກຫ່ວງຊິຕາຍນັ້ນ ນະ. ພາຍໂຕ ພາຍໂຕມັນກໍໃຫຍ່ເລີຍເນາະ. ຕົວນີ້ແຫຼະປະຈຳກາຍ ບຸ້ມມາໄດ້ແທ້. ມັນຊິພັນໄດ້ເດ້ນ້ອງ. ຕົວນີ້ແຫຼະເນາະ ເຂົາວ່າຄົນມາກັນເນາະ. ບໍ່ວ່າດອກວ່າຊິພັນໂລດ ແລ້ວກໍຢ້ານ ເຫັນວ່າອັນມາແລ້ວໃສ່ໂລດບໍ່ໄດ້ເດ້ ໃຫ້ເບິ່ງກ່ອນເດ້ ເນາະ ວ່າໃຜເປັນໃຜ ວ່າເຂົາມາດີມາຮ້າຍ ແລ້ວກໍຢ້ານເຂົາເອົາເຮົາໄວ້ກ່ອນເນາະ. ພີ້ບ່ອນເພິ່ນຢູ່ບ່ອນເຊົາພີ່ນ້ອຍ. ໂອ້ ຕ້ອງເປັນແບບນີ້ ສົງສານບໍ່ເທ. ຮະ? ມີຕູບຢູ່ກໍສະບາຍໄດ້ເທ. ຄັກ ສົງສານລູກຜູ້ຍິງເນາະເທເນາະ. ໂດຍ ໃຜມາກໍສົງສານຢູ່ ເປັນປັນເລີນຍົນນີ້ເນາະ. ບໍ່ເວົ້າແລ້ວ ເຂົາດູດຂາຍ ເຂົາລວຍແລ້ວເຂົາກໍຢ່າໄດ້ຫັ້ນ. ພີ່ນ້ອງສະເລີຍບັດນີ້. ໂອ້ຍ ຊ່ຳເຖົ້າແກ່ຂ້ອຍຢູ່ນີ້ ບໍ່ໄດ້ອົດບໍ່ໄດ້ຫິວໄດ້ເທ້. ເພິ່ນໃຫ້ບໍ່? ໂອ້ ທັງເງິນທັງເຂົ້າໄດ້ລະ. ພໍໄດ້ກິນໄດ້ ຂ້ອຍລ້ຽງລູກຂ້ອຍວ່າงั้ນເດ້. ບັດນີ້ເພິ່ນປົບແລ້ວຕິ ເພິ່ນໄດ້ ບໍ່ ເພິ່ນລວຍແລ້ວ. ເພິ່ນບໍ່ຮູ້ວ່າຂ້ອຍອອກມາຢູ່ນີ້ເດ້ ເຮືອນຂ້ອຍຢູ່ໃນເມືອງພຸ້ນ. ຂ້ອຍບໍ່ກ້າໄປຫາເດ້. ໄປຫາເພິ່ນກໍຈະເພິ່ນໃຫ້ຈັກ. ໄປກໍໄດ້ ລິດຂ້ອຍບໍ່ຈັກເຂົາເດ້. ອັນນີ້ເດ້ ເຮັດຫຍັງ ເຊັດອັນຜັກບໍ່? ເອື້ອຍເຊັດຢູ່ສວນໂຕນັ້ນພຸ້ນ ງາມໆພຸ້ນ. ມີຊິບໍ່? ຊິປູກກິນ. ຊິປູກ ອັນນີ້ນະ ຜັກເກົ່າບໍ່ນີ້ນະ? ໂຕຍແທ້ ເຈົ້າບໍ່ຈັກບໍ່ ຊູໂຕນັ້ນມັນນ້ຳງາມເລີຍ ຈົນພຽງຖ້ວມຫົວພຸ້ນ. ບໍ່? ຕະກີ້ຂ້ອຍຊຸມເຈົ້າຂຶ້ນນອນຖຽງ. ເອີ ພຸ້ນ ຖຽງໂຕນັ້ນພຸ້ນ. ຖຽງຢູ່ເທິງເດ້ລະ ໂຕນັ້ນພຸ້ນ. ແລ້ວບັດນີ້ເປັນຫຍັງຊະ ຄື ບໍ່ຢາກນອນເດ້ ມັນຄົນຫຼາຍ ທ່ຽວທາງອຸດໆ ຂ້ອຍຍິ່ງຢ້ານເດ້. ໂອ້ ຂ້ອຍແບບບໍ່ເຄີຍຢູ່ເດ້. ເອີ ມັນບໍ່ແມ່ນຖິ່ນເຮົາເນາະ. ເອີ ອັນນີ້ເຮົາຢູ່ນີ້ບໍ່ມີໃຜທ່ຽວມາລື່ນ ແຕ່ຄົນຮູ້ກັນ. ເຂົາຈະຈັກກັບເຮົາ. ເບິ່ງໜອງນີ້ກ່ອນ ມີນ້ຳບໍ່ໜອງ? ອັນນີ້ກໍຈົກໃໝ່ເດ້ນີ້. ໂອ້ຍ ກໍຂາຍໄດ້ 100 ລ້ານ ພັນລ້ານ ຜູ້ເຖົ້ານັ້ນຂາຍນັ້ນ. ເອີ ພີ່ນ້ອງ ຜົວລາວຕາຍ ລາວກໍຂາຍທີ່ດິນນີ້ເນາະ. ເອີ ໄດ້ທ່ຽວໜຶ່ງເປັນ 100 ລ້ານ ພັນລ້ານເລີຍ. ລົດໜຶ່ງ 40-50 ບໍ່ໄດ້ແທ້ເອີຍ. ຫ້ວຍເປັນຮ່ອງ. ເຂົາບໍ່ໄດ້ທຸກຄືເຮົາເນາະ. ເອີ ບໍ່ຈັກວ່າເພິ່ນມາ ຕ້ອງພາເນັ້ນແທ້ ຕ້ອງມາໂລດ ແມ່ນອີ່ຫຼີ. ແຕ່ພໍ່ເຈົ້າຈຳບໍ່ຢ້ານແລ້ວ ມັນມີຄົນຢູ່ໃກ້ໆຢູ່ເນາະ. ອັນນັ້ນກະໜອງເດີນ ແລ້ວກະນາຂະເຈົ້າ. ໄດ້ເທິງກະແຄມຄົນ. ເອີ ນັ້ນແຫຼະຈັ່ງວ່າ ນະຫັ້ນກະແຄມຄົນ ບ້ານຄົນ ນະຫັ້ນກະນາຄົນນະ. ມັນກໍບໍ່ໄດ້ເປັນຕາຢ້ານປານໃດ. ເອີ ບໍ່ຢ້ານເດ້ເອີຍ ເຮົາບໍ່ໄດ້ສ້າງບັນຫາຫຍັງ. ເຮົາບໍ່ໄດ້ເປັນພິດເປັນໄພກັບໃຜເນາະ. ເອີ ເຮົາຢູ່ງຽບໆເດ້. ຂ້ອຍບໍ່ໄດ້ຢ້ານຄົນເດີ. ເອີ ຂ້ອຍຢູ່ໂພນຊິມເນາະ ຂ້ອຍຍັງຢ້ານລະເອີຍ. ສັດຕູຫຼາຍບໍ່ໂພນຊິມນະ? ຂ້ອຍບໍ່ຢ້ານ. ບໍ່ ສັ່ງອີນາຍຜີບ້ານນັ້ນເອງ ຂ້າງເຮືອນເຈົ້ານະ. ອີນາຍໃດ? ເອີ ນະແທ້ເພິ່ນນັ້ນ ມີແຕ່ຢາກເວົ້າໃສ່ເອື້ອຍນະ. ໃຜ ໃຜ? ເວົ້າວ່າ ເອີ ມີເຮືອນຢູ່ກໍຍັງອອກໄປຫາຜູ້ບ່າວຜູ້ແພ້ວແຖວນັ້ນຢູ່ວ່າ. ຄົນເຮົາແຫຼະ ເອີ ກໍບໍ່ໄດ້ອອກຊື່ດອກ. ເຄີຍນະ ຊິວ່າແນວນັ້ນເນາະ. ເຮືອນທາງໃຕ້ນະ. ລາວເຖົ້າແລ້ວ ລາວຍັງບໍ່ໄດ້ຮູ້ຄວາມໃດ. ບໍ່ ເຮືອນທາງໃຕ້ນະບໍ່? ເອີ ເວົ້າແບບນັ້ນບໍ່ໄດ້ເທ້ເອີຍ. ເອີ ເຂົາຕ້ອງຫາເງິນຫາຄຳ ເຂົາເຮັດເຮືອນໃຫ້ຢູ່ແລ້ວກະຄືບໍ່ຢູ່ເປັນຕູເປັນເຕົາວ່າ. ເອົ້າ ມັນບໍ່ມີກິນໄດ້ ຢູ່ໄດ້ແນວໃດ? ເອີ ລາວຄືຄິດແບບນັ້ນແຫຼະເທ້. ເອົ້າ ກໍຖາມເຈົ້າຄືນດູ. ບໍ່ມີກິນແລ້ວກໍຫາອອກມາຫາບັດນີ້ເນາະ. ອ້າວ ກໍລາວເພິ່ນມີຄົນສົ່ງລາວ. ເອີ ລາວເວົ້າວ່າ ຂ້ອຍສະບາຍໄດ໋ ຂ້ອຍບໍ່ໄດ້ທຸກຄືເຈົ້າ ລາວເວົ້າຂ້ອຍນະ. ລາວວ່ານະ. ແຕ່ຂ້ອຍບໍ່ມັກຕອບຄົນເດ້ນ້ອງເທ. ເອີ ເອື້ອຍບໍ່ມັກຕອບຄົນເດ້. ເອື້ອຍຢູ່ຟັງໃນໃຈເອື້ອຍເອງຫັ້ນເດ້. ເອີ ບໍ່ມັກເວົ້າເດ້ ສະເວົ້າແລ້ວກໍຜິດກັນແມ່ນບໍ່? ຕອນນັ້ນເລວກັນຕະບິດເດ້ ຂໍໂທດເດີ ທັງ FC ທັງແມ່ໃຫຍ່ເຂົາເນາະ. ໂດຍ ເພິ່ນປືດກົ້ນປືດກອຍໃສ່ໄດ້ຫັ້ນ. ເອົ້າ ເອີ ຕະເບີນຈ່າ ຕະເບີນຢູ່ ຕະເບີນຫ້ອງກະແຫຼະຮະ. ບໍ່ ເອີ ໃຫ້ເອື້ອຍຕາຍມື້ນີ້ກໍວັນສິນຊັ້ນເດ້. ລາວຄືເຮັດແບບນັ້ນເນາະ. ເອີ ເບິ່ງຄົນເບິ່ງແຊວໆ ເອົາ ກໍເຫັນມັນແລ້ວລະປືດເນາະ ມຶງກໍໄດ້. ເອີ ນ້ອງເອີຍ ປືດແລ້ວນະ. ເອີ ຂ້ອຍບໍ່ໄດ້ແຄເນາະ. ຍັງຜິດກັນເລື່ອງຫຍັງ? ຂ້ອຍຍິງ ໂອ້ ກໍຍ້ອນລາວເວົ້າຂ້ອຍ ລາວວ່າຜູ້ຊາຍມາໃນເຮືອນຂ້ອຍ. ອໍ ເຮືອນຂ້ອຍເນາະ ລູກຂ້ອຍກໍຈຳເຮືອນຂ້ອຍ ແມ່ນບໍ່ເທ້? ເອີ ສະບໍ່ມີເອື້ອຍເພັນນີ້ກະ ແລ້ວເຈົ້າເຮີມເສດນີ້ບໍ່ ເພິ່ນແມ່ໃຫຍ່ໃຈດີທາງນອກຫັ້ນ. ລູກເອື້ອຍເນາະ ເຮືອນມັນກໍຈຳເຮືອນເອື້ອຍແມ່ນບໍ່? ໂດຍ ເຈົ້າຊິເວົ້າສັບສີກັນຫຍັງຄົນເຮົາ ເຈົ້າກໍໄດ້ຄືກັນ. ສ່ຳໄດ້ເຂົ້ານ້ຳກິນກໍອຶ້ງວ່າ ຈຳຂ້ອຍບໍ່ເວົ້າໃຫ້ກໍເຊີນແຫຼະ ຊິໄດ້ກິນແຫຼະ ລາວເວົ້າໄປຊີ້. ໃຜນະ ຈະອອກຊື່ໄດ້ບໍ່? ເຮົາໄດ້ແບ່ງໃຫ້ລາວ 7-8 ໂລພຸ້ນເດີຫັ້ນ. ອອກຊື່ໄດ້ບໍ່? ເອີ ກໍທາງເຮືອນນັ້ນແຫຼະ. ທາງເຮືອນ ເຈົ້າກໍຮູ້ຢູ່ແຫຼະ. ກໍບໍ່ມີໃຜດອກເນາະ. ເອີ ກໍຕະເບີນຈ່າຕະເບີນຢູ່ແຮ. ເຈົ້າບໍ່ຮູ້ດອກນ້ອງເທ. ໂອ້ຍ ເອີ ຂ້ອຍຄິດແລ້ວຢູ່ຍາກໄດ໋ຫັ້ນ. ເອີ ຄົນຫຍັງໄປຄິດແນວນັ້ນເນາະ. ມັນນະກໍມີພວກມາເອົາເງິນໃຫ້ ເພິ່ນວ່າເຂົາຖາມມາເຮືອນຂ້ອຍກ່ອນເນາະ. ເອີ ເພິ່ນໄດ້ລະວ່າ 2000. ອ້າວ ເຈົ້າບໍ່ໄດ້ໄດ້ບໍ່ຊະ? ໄດ້ 500 ຂອງເພິ່ນເວົ້າວ່າຂ້ອຍມີໝົດທຸກສິ່ງທຸກຢ່າງແຫຼະ. ເອີ ນີ້ຄົນເຮົາ ເບິ່ງດູນ້ອງເທ. ເອີ ເອີ ລາວເປັນຄົນອັນນີ້ບໍ່ໄຫວແລ້ວ. ຄືລາວວ່າລາວໄດ້ 1000 ວ່າ ລາວຈົກເອົາມາ 2000 ເລີຍ. ໂອ້ ໃຫ້ຜ້າຜ່າລາວ. ບ່າວເຂົາໄປ ຄົນຢູ່ເມືອງນອກຫ້ອງ ຖ້າວາສະໜາ ວາສະໜາເອີຍ ມາພີ້ ມາພີ້ ລາວວ່ານະ. ລາວໃຫ້ 500 ບາດເຕີຍ. ລາວນີ້ຈົກອ້າງຂ້ອຍເດ້ ຂ້ອຍນີ້ ຂ້ອຍໄດ້ 3000 ລາວວ່າ. ປ້າ 3000 ບໍ່ ຫຼື 2000? ລາວເວົ້າວ່າສາມ ສາມ ແລ້ວກໍສະໂບກັບບໍ່ຫຼອດກໍຜູ້ລະ 500 ແລ້ວກໍໄປຈ່າຍກິນໂຮງຮຽນພຸ້ນ. ໂອ້ ໂອ້ຍ ລາວຈ່າຍຄືຄົນລວຍນີ້ແທ້. ເອີ ແທ້ໆໆ ອອກມາພີ້ເດ້. ເອີ ເອີ ຂ້ອຍຊິເວົ້າຕົວະບໍ່ເທ້ ເອື້ອຍບໍ່ເຄີຍຕົວະເຈົ້າຈັກເທື່ອ. ບັດມື້ນັ້ນເຈົ້າໄດ້ 500 ຕິ? ເອີ ລາວເວົ້າວ່າຂ້ອຍມີໝົດທຸກຢ່າງແລ້ວ. ໂອ້ ຂ້ອຍລວຍແລ້ວ. ເອີ ເອີ ຂ້ອຍມີຜົວລ້ຽງແລ້ວ. ໂດຍ ເອີ ຮູ້ຄວາມຄິດຄົນເຮົາ. ໄປເວົ້າຫຍັງແບບນັ້ນແຫຼະເທ້. ແລ້ວກໍຈົກເອົາເງິນນີ້ຂ້ອຍ ເຂົາຖາມຫາເຮືອນເຈົ້ານີ້ ເຂົາໃຫ້ຂ້ອຍກ່ອນນະ 3000 ນີ້ວ່າ. ນີ້ຖາມວາສະໜາດູ. ຊິໄປຕົວະເຈົ້າຈັກເທື່ອແຫຼະເທ້. ເຂົາວ່າ ເອົາ ເອື້ອຍເພັນບໍ່ໄດ້ບໍ່? ຈັກແລ້ວວ່າ ເອີ້ນຢູ່ລາວວ່າ. ບໍ່ ລາວຂໍເງິນນຳເຂົາແລ້ວ. ລາວຮ້ອງວາສະໜາ ວາສະໜາອອກມາ ລາວວ່ານະ. ເອີ ຂອງລາວມາຖາມຫາເຮືອນຂ້ອຍເດ້. ໂດຍ ຊ້ຳຂ້ອຍຄົບລາວຢູ່ນອກ ຂ້ອຍກໍຊິໄດ້ 2000 ມື້ນັ້ນນະ. ວາສະໜາເອື້ອຍລະ ເອີ ຢ່າມັນເລື່ອງເຂົາ. ເອີ ແລ້ວຢ່າມາຮັບຮູ້. ໃຜມາເຮືອນຂ້ອຍບໍ່ໄດ້ ລາວສອງມື້ມື້ຊີ້ ນີ້ສາວນວນກັບສາວໄລ ສາວມຸກດາບໍ່ເຂົ້າເຮືອນຂ້ອຍນີ້ເດີ ນີ້ລາວເວົ້າໃສ່ນີ້ ຂ້ອຍໄດ້ຍິນໃດ໋ ວ່າແນວນັ້ນ ຂ້ອຍໄດ້ຍິນຢູ່ໃນຄລິບຫັ້ນ ລາວເວົ້າວ່າຂ້ອຍນີ້ຢາກໄດ້ແຕ່ຂອງຝາກ ຂ້ອຍວ່າບໍ່ແມ່ນວ່າ ຝ່າຍຍິງມານີ້ສ່ວນໜ້ອຍຈຶ່ງໄດ້ຫຼາຍ ຂ້ອຍວ່າແນວນີ້ນະ ຝ່າຍຊາຍມານີ້ໄຄແດ່ ຂ້ອຍວ່າແນວນີ້ແຫຼະນ້ອງເທ່ ແລ້ວເພິ່ນໄປຍົກໃສ່ເຂົາ ແລ້ວກໍສາວມຸກສາວດາກໍຊິບໍ່ເຂົ້າມາຫາເອື້ອຍມື້ນີ້ເນາະ ກໍບໍ່ເປັນຫຍັງ ບໍ່ໄດ້ວ່າຫຍັງເນາະ ບໍ່ໄດ້ຊີຣຽສບໍ່ເຈົ້າ? ບໍ່ໄດ້ເວົ້າຫຍັງລະ ບໍ່ໄດ້ສຽດໃຜ ບໍ່ໄດ້ຮ້າຍໃຜເນາະ ບໍ່ໄດ້ຄຽດໃຜ ໃຜມາຫາກໍສາທຸ ບໍ່ມາແລ້ວກໍແລ້ວ ໂດຍ ບໍ່ໄດ້ໂວຍວາຍກັບຫຍັງນ້ອງເອີຍ ແລ້ວມື້ນີ້ກໍບໍ່ມີຄົນເຂົ້າຫາເຈົ້າເລີຍບໍ່? ແລ້ວກໍເອື້ອຍກໍບໍ່ໄດ້ຢູ່ເຮືອນເດ້ ບໍ່ໄດ້ໄປ ແລ້ວຂອງລາວເວົ້າລັດແລ້ວເດ້ ຢ່າເຂົ້າໄປຫາລາວໄດ໋ ມື້ນັ້ນສາວນາງມຸກຊື້ຂະໜົມໃຫ້ເອື້ອຍ ເອື້ອຍບໍ່ຢາກເອົາເດ້ຫັ້ນ ບໍ່ແມ່ນເວົ້າແນວນັ້ນ ກໍເວົ້າແນວນີ້ເນາະວ່າ ຝ່າຍຍິງກໍສ່ວນໜຶ່ງ ຝ່າຍຊາຍກໍສ່ວນໜຶ່ງເນາະ ຄົນເຮົາກໍແບບນັ້ນແຫຼະແມ່ນບໍ່? ເທ່ ໂດຍ ໄປຍົກເຂົາວ່າຂ້ອຍນີ້ຢາກໄດ້ແຕ່ຂອງຝາກວ່າ ສັນດານໝາລາວນັ້ນເອງນັ້ນ ຂ້ອຍຫຶນບັກແຮງໆນະ ຂ້ອຍໄປເຮັດຊື່ໆເດີ ໃຜມາໃນເຮືອນຂ້ອຍ ນັບແຕ່ຜູ້ບ່າວຂ້ອຍມາເນາະ ສອງນະ ອ້າວ ເຂົານ້ອຍໜຸ່ມຢູ່ເນາະ ທາງເສຍຫຼ້າວ່າ ທາງ FC ວ່າ ເຂົາວ່ານ້ອຍໜຸ່ມຢູ່ເນາະ ໂຕກໍໂຕຂອງເອື້ອຍ ເອື້ອຍເພັນເອງເນາະ ແມ່ນບໍ່? ບໍ່ແມ່ນໂຕໃຜແມ່ນບໍ່ເທ່? ໂດຍ ແລ້ວກໍມື້ນັ້ນກໍເພິ່ນຮັດຜົມຄືເດັກນ້ອຍແຫຼະ ຮັດຜົມຈັ່ງຊີ້ເນາະ ແລ້ວກໍເຮົານຸ່ງໂສ້ງຢີນໄທ ໃສ່ສະເກີດງາມໆ ກໍຊື້ໃນໃສ ຊິອຶດເຄື່ອງນຸ່ງບໍ່ ກໍຊື້ແຫຼະເນາະ ຂໍໂທດນຳເຈົ້າ ແນວປົກໂຕເນາະ ແນວແພງກໍຊື້ແມ່ນບໍ່ເທ່? ແນວເຂົາຊິເຫັນແມ່ນບໍ່? ໂດຍ ໂອ້ ລາວຄິດແບບເດັກນ້ອຍນະ ລາວຢາກໃສ່ບໍ່? ແບບວ່າລາວຄິດວ່າເຮົາໂງ່ນະເທ່ ລາວໃຫຍ່ກວ່າເຮົາແຫຼະ ຄວາມຄິດລາວຄືເດັກນ້ອຍນະ ຂ້ອຍນີ້ບໍ່ໄດ້ເຮັດກໍໄດ້ກິນລາວວ່າ ລູກຂ້ອຍຝາກມາລາວວ່າ ຂ້ອຍຈັ່ງນັ່ງຢູ່ນອນກໍຊິຜິດໃຜ ນີ້ລາວເວົ້າໃສ່ຂ້ອຍ ເທ່ເອີຍ ຢ່າເວົ້າວ່າເອື້ອຍເພັນບໍ່ເວົ້ານະ ເອື້ອຍເພັນຫຶນ ເອື້ອຍເພັນເວົ້າໄດ໋ ໂດຍ ເວົ້າໃສ່ແບບນັ້ນ ບໍ່ຕ້ອງເວົ້າໃສ່ກັນແໝ່ ມັນຍັງບໍ່ໄດ້ຖືກກັບລາວວ່ານີ້ ກໍຖືກຢູ່ ແຕ່ຂ້ອຍຢາກເວົ້າແບບນີ້ແຫຼະ ຂ້ອຍບໍ່ໄດ້ອອກສື່ເນາະ ເຮົາກໍບໍ່ຢາກຖືກປານໃດດອກ ເຮົາກໍລຸ້ນເຖົ້າເນາະ ເອື້ອຍມັນລຸ້ນໄວລຸ້ນເນາະ ຊຳວ່າຊຳນີ້ກະ ມີແຕ່ຜູ້ບ່າວຜູ້ແພ້ວເນາະ ຂີ້ຮ້າຍຢູ່ ແຕ່ບໍ່ໄດ້ອຶດແຕ່ຄົນມັກໄດ້ແທ້ ໂດຍ ແຕ່ຂ້ອຍບໍ່ຢາກໄດ້ດອກນ້ອງເອີຍ ເບື່ອແລ້ວ ຢູ່ແບບນີ້ກໍພໍແລ້ວເນາະ ຂ້ອຍເຊັງໆ ມັນກໍໜີໄປແຕ່ນີ້ແຫຼະ ໂດຍ ເອົ້າ ພີ່ນ້ອງເອີຍ ກໍຊິປະມານນີ້ແຫຼະ ດຽວຈົບຄລິບກ່ອນບາດນີ້ເດີ ໂດຍໆໆ ສະບາຍດີ FC ເພິ່ນແດ່